ຕ່ວ່າອັນນີ້ກໍໄດ້ເວົ້າແຕ່ເຫິງແລ້ວເນາະ ແມ່ນບໍ່? ອຸປະກອນຕ່າງໆນີ້ມີເບິດແລ້ວເນາະ? ຄົບແລ້ວ. ຄົບເບິດແລ້ວ. ຂາດແຕ່ຊ່າງ. ມີແຕ່ຂາດແຕ່ຊ່າງຫັ້ນເນາະ. ໂອ້ ຄວາມຝັນບັດ ຍັງແຕ່ຄວາມຝັນຂອງທາງນ້ອງເພິ່ນ ບັດນີ້ຍັງບໍ່ທັນໄດ້ມີເນາະ. ໂດຍ. ຝັນວ່າຈັ່ງໃດ? ຢາກໄດ້ລົດ ຢາກໄດ້ເຮືອນ ຫ້ອງນ້ຳກໍໄດ້ແລ້ວ. ລົດນີ້ແຫຼະກໍສຳຄັນຢູ່ແລ້ວເຮົາ. ເອົາໄປຍັງຂີ່ບໍ່ເປັນນະເນາະ. ເຮົາກໍຮຽນກໍເປັນແຫຼະ. ແມ່ນຊະບໍ່? ຄົນເຮົາມັນຕ້ອງຮຽນ ມັນຕ້ອງລອງກ່ອນ. ເອີຍ ລົດຖີບກໍໄດ້ລະວະ. ມັນລົດຖີບມັນກໍຊິຍາກແດ່ນະ ດິນຊາຍເດ້ມັນກໍ. ເອົາໆ ສຸດແລ້ວແຕ່ທາງພໍ່ແມ່ພີ່ນ້ອງ FC ເພິ່ນພິຈາລະນາເບິ່ງພີ່ນ້ອງເອີຍເນາະ. ໂດຍ. ຄົນເຮົາຫັ້ນແຫຼະ ມັນກໍມີຄວາມຝັນ ຢາກໄດ້ຢາກມີເນາະ. ໂດຍ. ແຕ່ວ່າຄວາມເປັນຈິງກັບຄວາມຝັນນີ້ມັນຕ່າງກັນເດ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຄັນບຸນວາສະໜານ້ອງມີ. ໂດຍ. ເວົ້າບໍ່ຊ່າງໄດ້ເນາະ ເອົາເຊືອກມາມັດໄວ້ກໍບໍ່ຢູ່ໄດ້ເນາະ. ບໍ່ຢູ່ແລ້ວ. ກໍຍັງວ່າ ເອົ້າ ການເຮົາກໍຢູ່ໄປຕາມໄຮ່ຕາມນາໄປກ່ອນ. FC ທຸກໆທ່ານເດີ ບັນຍາກາດລົມວອຍໆເນາະ. ຊິພັດໜາວແດ່ບໍ່ພີ່ນ້ອງເນາະ. ມີແດດນຳແດ່ໄດ໋ລະ ແຕ່ວ່າຊ່ວງນີ້ກໍເລີ່ມແລ້ວລະພີ່ນ້ອງເນາະ. ເລີ່ມໃບໄມ້ຫຼົ່ນ ບັນຍາກາດກະເລີ່ມມີຮ້ອນເຂົ້າມາແລ້ວລະພີ່ນ້ອງເອີຍ. ມີແຕ່ວ່າຈັ່ງໃດກໍຕາມແຕ່ເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ. ພົບພໍ້ກັບບ່າວຈິດຄືເກົ່າເຊັ່ນເດີມເຊັ່ນເຄີຍເດີເນາະ. ຊື້ຂອງມາຕ້ອນທາງນ້ອງນ້ອຍເພິ່ນ ມື້ນີ້ກໍໄດ້ ມາມື້ນັ້ນນະ ຄ່ຳມາມື້ນັ້ນເນາະ. ທາງບ່າວຈິດເອງກໍເລີຍເຂົ້າມາອີກລອບນີ້ ກໍຢູ່ໃນຊ່ວງປະມານ 2-3 ໂມງ 3 ໂມງນີ້ແຫຼະພີ່ນ້ອງ ບ່າຍ 2 ບ່າຍ 3 ພໍດີວ່າ ແວະວຽນເຂົ້າມາຫານ້ອງນ້ອຍອີກຄັ້ງນີ້ພີ່ນ້ອງເນາະ ກະມາຖ່າຍບັນຍາກາດນີ້ແຫຼະ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ມາມື້ນັ້ນ FC ເພິ່ນກໍວ່າ ໂອ້ຍ ຂອບມຸກຂອບໃຈຫຼາຍໆເດີ ບ່າວຈິດເດີເນາະ. ມາຫານ້ອງນ້ອຍ ເບິ່ງທາງນ້ອງນ້ອຍກະ ໂອ້ຍ ດຽວທາງຂ້ອຍຊິຕິດຕາມເບິ່ງເດີ ວ່າຊັ້ນນະ. ມາຖ່າຍນ້ອງນ້ອຍ ດຽວຂ້ອຍຊິອັນນ່າ ຊັບພອດໃຫ້ ບໍ່ກົດຂ້າມໂຄສະນາ ວ່າຊັ້ນ. ໂອ້ ເອົາແນວນັ້ນແຫຼະພີ່ນ້ອງເນາະ. ຈັ່ງໃດກະເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເຂົ້າມາເບິ່ງມາຊົມແລ້ວ ຢ່າຟ້າວກົດຂ້າມໂຄສະນາຂອງທາງບ່າວຈິດເດີເນາະ. ພໍຊິໄດ້ຊື້ເຂົ້າຕົ້ມຂະໜົມນີ້ແຫຼະພີ່ນ້ອງເນາະ ມາຝາກມາຕ້ອນທາງນ້ອງນ້ອຍເພິ່ນ ອາດຈະເປັນເຄື່ອງຂອງບໍ່ຫຼວງບໍ່ຫຼາຍ ແຕ່ວ່າເປັນນ້ຳຈິດນ້ຳໃຈຂອງທາງບ່າວຈິດພີ່ນ້ອງເນາະ. ເລັກໆນ້ອຍໆນີ້ແຫຼະ ພໍໄດ້ມີຂອງຝາກຂອງຕ້ອນ ຕິດໄມ້ຕິດມືມາຫານ້ອງເພິ່ນພີ່ນ້ອງເນາະ. ມີແຕ່ວ່າເຂົ້າມາແລ້ວເບິ່ງຊົມເປັນກຳລັງໃຈໃຫ້ກັນເນາະ. ຄືງຽບເຫງົາແທ້ອັນນີ້ເຮີ ທາງແມ່ນ້ອງເພິ່ນຢູ່ຢູ່ບໍ່ລະພີ່ນ້ອງເອີຍ? ພໍ່ແມ່ນ້ອງເພິ່ນຢູ່ຢູ່ບໍ່ອັນນີ້ເນາະ? ເຫັນຄລິບທາງອ້າຍເພິ່ນກໍຄືວ່າແຫຼະພີ່ນ້ອງເນາະ ພາກັນໄປຫາຂຸດກົບຂຸດຂຽດເນາະ ເປັນຕາມ່ວນຢູ່ເດ້ລະພີ່ນ້ອງເນາະ. ໂອ້ຍ ຍັງເປັນໄອຢູ່ພີ່ນ້ອງເນາະ ທາງບ່າວຈິດເອງ ຍັງເປັນອົງເປັນໄອຢູ່. ໂອ້ຍ ມານຳກັບທາງບ່າວຄຳເນາະ ມາກັບທາງບ່າວຄຳສອງຄົນເນາະ. 3-4 ມື້ແລ້ວ ລົມ. ສະບາຍດີ. ຈັ່ງໃດນີ້ ກິນຫຍັງ? ກິນໝາກແອັບເປິ້ນ. ໝາກແອັບເປິ້ນ. ເອົາ ເຂົ້າກິນ ກິນກ່ອນ. ເນາະ FC ເພິ່ນວ່າ ຫ້ວຍ ມາມື້ນັ້ນບອກນ້ອງນ້ອຍໃໝ່ດູ ບໍ່ຈິດ ມາມື້ນັ້ນກິນໝາກສາລີ. ເຮົາກິນຫຼາຍຄົນ ບັກງາມໆກິນໂລດ ໂອ້ຍ ວ່າຊັ້ນ. ນ້ຳອຶ່ນໆ ໃຫ້ເບິດກ່ອນ ເຜັດແລ້ວ. ອັນນີ້ອ້າຍຊື້ມາຕ້ອນເດີ. ຫຼາຍແທ້ ຂອບໃຈເດີ. ກິນຢູ່ບໍ່ນີ້? ກິນເດ້. ຊື້ມາຈາກທາງເຊເວັ່ນເພິ່ນພຸ້ນແຫຼະ. ແມ່ນ. ຊື້ຂອງຝາກຂອງຕ້ອນມາໃຫ້. ຄ່ອຍກິນ ກິນຫຼາຍ ມັນເປັນໄອໄດ໋ ຍາມໜາວຈັດເນາະ. ກະຄືວ່າແຫຼະພີ່ນ້ອງເອີຍ ພໍ່ກັບແມ່ເດ້. ເມື່ອລົງສັງຫານ ລົງເຟສບຸນເດ້. ລົງເຟສເດ້. ຂໍເມື່ອອັນ ເມື່ອໄຫວ້ແບບເຂົາຂໍລູກຂໍເມຍນີ້ນະ. ໂອ້ ລູກຂໍເມຍ ໄຫວ້ຂໍ ໄຫວ້ຂະຫຼອງ. ໂດຍ. ແມ່ນແຫຼະເນາະ. ແມ່ນໆໆ. ລູກຂໍເມຍວ່າຊັ້ນ. ກໍເລີຍຢູ່ນາຄົນດຽວ. ໂດຍ. ກິນເຂົ້າກິນນ້ຳຍັງ? ຍັງເລີຍອະ. ເອົາແລ້ວ. ປ້າໂທ້ ຢູ່ໄດ້ຈັ່ງໃດ 2 ໂມງແລ້ວເດ້ດຽວນີ້ນະ. ມັນກໍບໍ່ໃຫຍ່ຈັກເທື່ອແລ້ວ ມັນກໍນ້ອຍຕະຫຼອດແລ້ວ ເປັນແນວນີ້. ກໍດີຢູ່ ນ້ອຍແຕ່ບໍ່ໄດ້ໃຫຍ່ຍາມເຖົ້າເດ້. ນ້ອຍຍາມເຖົ້າແລ້ວ. ສະເພາະຈຶ່ງວ່າຊື່ນ້ອງນ້ອຍ ນ້ອງນ້ອຍເນາະ ມັນກໍບໍ່ໃຫຍ່ຈັກເທື່ອແລ້ວ ຄັນບໍ່ກິນເຂົ້າເນາະ. ໂດຍ. ເປັນຈັ່ງໃດຊະ ຫ້ອງນ້ຳຫ້ອງໃນເຮົາ? ຄືເກົ່າເນາະ. ເປັນຈັ່ງໃດ ເຮົາບໍ່ໄປນັ່ງພຸ້ນກ່ອນໄປ ຫາບ່ອນນັ່ງກ່ອນນະເນາະ ຢືນເວົ້າ ຢືນວ່າ ຄືວ່າບໍ່ ໄຟນີ້ຈຸດຕະຫຼອດ ໄຟນີ້ເນາະ. ໂດຍ ບໍ່ມີມອດເລີຍ. ບໍ່ມີມອດເລີຍ. ໂດຍ. ໂອ້ ນອນຄືນກາງຄືນເປັນຈັ່ງໃດ ໜາວບໍ່? ໜາວ. ໜາວ ເອົາຫົ່ມໂຕໆເລີຍ. ໂດຍ. ນີ້ບ່ອນຄົນນັ່ງບໍ່ນີ້? ບໍ່. ເອີ ເຂົາຈະນັ່ງເບິ່ງໄດ້ຊະ. ໄມ້ ນັ່ງໄມ້ນີ້ກໍໄດ້ບໍ່? ອັນນີ້ກໍໄດ້ຊະເນາະ. ເຫຼືອມຕາເດ້. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ອໍ ເປັນຫີນຊາຍ ຕ້ອງໃສ່ໃນນີ້ບໍ່ເນາະ? ບໍ່ ອັນຂອງບ່າວນິວແກ່ມາ. ໂອ້ ບ່າວນິວແກ່ມາ. ໂດຍ ມານັ່ງນຳນີ້ເດີ. ໄດ້. ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ໂອ້ ຄັກປານຫຍັງພີ່ນ້ອງເອີຍເນາະ. ຕັ້ງກ້ອງໄວ້ກ່ອນກໍໄດ້. ແມ່ນ ບໍ່ດຳເນາະ. ແດດໄຄແດ່ດອກ ຊ່ວງນີ້ມັນກໍເລີ່ມຢາກຮ້ອນເຂົ້າມາແລ້ວເນາະ. ແມ່ນ. ຊ່ວງໜາວໆແຕ່ກີ້ພີ່ນ້ອງເອີຍເນາະ ນ້ອງນ້ອຍກໍບໍ່ໄດ້ອາບນ້ຳຫຼາຍມື້ເຕີບນະ. ໂດຍ ແມ່ນ. ເວົ້າຄວາມຈິງເລີຍ. ເວົ້າຫຍອກຊື່ໆກໍແມ່ນອີ່ຫຼີ ຕິດໜີ້ໄວ້ກ່ອນ. ຜູ້ສາວເຂົາບໍ່ອາບນ້ຳເລີຍ. ເອົາໃນນັ້ນບໍ່ ພີ່ນ້ອງ ຜູ້ສາວເຂົາເຈົ້າບໍ່ອາບນ້ຳ. ແມ່ນ ທີ່ນຳເຮົາມາພໍ້. ເອົາ ເຈົ້າເນາະ ເອົາແນວນັ້ນຊະ. ມັນຮ້ອນແລ້ວຈັ່ງຄ່ອຍໃຊ້ໜີ້ວ່າຊັ້ນຕິ. ກໍຄືວ່າເນາະ ມື້ນີ້ກໍແວະວຽນເຂົ້າມາຫາຄືເກົ່າເດີນ້ອງເດີເນາະ. ໂດຍ ມາເບິ່ງນີ້ແຫຼະ. ໂດຍ. ກໍມາມື້ນັ້ນມັນມືດເນາະ. ໂດຍ. ມັນຄ່ຳມັນມືດ ບັນຍາກາດຢູ່ຕາມໄຮ່ຕາມນາມັນກໍບໍ່ເຫັນຫັ້ນນະ ພີ່ນ້ອງເອີຍເນາະ. ແມ່ນ. ໂດຍ. ແຕ່ວ່າທາງຊ່າງເພິ່ນວ່າແນວໃດ ເພິ່ນວ່າປະມານຈັກມື້ເພິ່ນຊິໄດ້ມາເຮັດ? ຍັງບໍ່ຮູ້ ເພາະວ່າເພິ່ນໄປຄາວຽກ. ຄາວຽກບໍ່? ຄືໄດ້ຍິນຂ່າວວ່າ 10,000 ບໍ່ ຄ່າຫ້ອງນ້ຳ? ໂດຍ ນີ້ແຫຼະ ຫາຊ່າງຢູ່ບ້ານນີ້ເພິ່ນວ່າຢາກໄດ້ 10,000. ແລ້ວທາງທີມງານເພິ່ນວ່າແນວໃດຊັ້ນ? ຫາຜູ້ໃໝ່ ເພິ່ນວ່າຫາຜູ້ໃໝ່. ທີມງານຫາຄົນໃໝ່. ທີມງານຫາຜູ້ໃໝ່ພີ່ນ້ອງເນາະ. ແຕ່ວ່າຍັງບໍ່ໄດ້ຕົກລົງວ່າຊິເອົາຊ່າງທີ່ເວົ້າວ່າ 10,000 ນີ້. ບໍ່ໄດ້ຕົກລົງ. ຍັງບໍ່ທັນຕົກລົງພີ່ນ້ອງເນາະ. ໂດຍ. ໂອ້ ເນາະ ແຕ່ວ່າອັນນີ້ກໍໄດ້ເວົ້າແຕ່ເຫິງແລ້ວເນາະ ແມ່ນບໍ່? ອຸປະກອນຕ່າງໆນີ້ມີເບິດແລ້ວເນາະ. ຄົບແລ້ວ. ຄົບເບິດແລ້ວ. ຂາດແຕ່ຊ່າງ. ມີແຕ່ຂາດແຕ່ຊ່າງຫັ້ນເນາະ. ໂດຍ. ໂອ້ ອັນນີ້ກໍຖາມໄປກໍບໍ່ໄດ້ມີຫຍັງໃດພີ່ນ້ອງເນາະ ຢ້ານວ່າ FC ວ່າ ອໍ ບໍ່ຈິດ ມັນເປັນໜ້າທີ່ຂອງບໍ່ຈິດບໍ່ມາຖາມວ່າຊັ້ນ ແຕ່ວ່າເຮົາກໍ ຖາມໄຖ່ເບິ່ງເນາະ. ຖາມໄຖ່ເບິ່ງ. ໂດຍ. ແຕ່ວ່າເຮົາກໍຮູ້ແລ້ວລະວ່າງົບຕ່າງໆນະ ໜ້າຈະມີໝົດແລ້ວ. ໂດຍ. ເນາະ ຍັງຖ້າແຕ່ຊ່າງຊື່ໆວ່າຊັ້ນນະ ພີ່ນ້ອງເອີຍ. ເຫັນວ່າ FC ເພິ່ນວ່າ ເອີຍ ຢາກເບິ່ງຢາກຊົມ ວ່າຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ ຢ້ານວ່າເພິ່ນຢາກເຫັນວ່າຊັ້ນຫັ້ນນະ. ໂດຍ ແມ່ນແຫຼະ. FC ຫຼາຍຄົນເພິ່ນກໍຢາກເບິ່ງເນາະ ແຕ່ວ່າເຮົາກໍຖ້າຊ່າງ ຫາຊ່າງກໍບາງຄົນກໍເປັນໝື່ນ. ເອົາ ບາງຄົນກໍເປັນໝື່ນອີ່ຫຼີໃດເນາະ. ໂດຍ. ມາມື້ນີ້ກໍມີໃຜແດ່ມື້ນີ້? ມາແຕ່ຮອບເຊົ້າ. ຂອງບ່າວຍາວ ອ້າຍຍາວເນາະ ບ່າວຕູນ ບ່າວໄລ ໄລ. ໂອ້ ນີ້ຄືເພິ່ນພາກັນມາແຕ່ເຊົ້າຢູ່ແລ້ວ. ແລ້ວກໍສາວບຸນມາກ່ອນໝູ່ ສາວບຸນ. ເອົ້າ ລາວມາຮອດພີ້ບໍ່? ໂດຍ. ມາບໍ່ທັນລາວ ພີ່ນ້ອງເນາະ ເອື້ອຍບຸນເນາະ. ໂດຍ. ເອື້ອຍບຸນໃສ? ບຸນບ້ານເຮົານີ້ບໍ່ ເຂົາເຈົ້າເອີ້ນ. ໂອ້ ເອື້ອຍບຸນບ້ານເຮົາ. ເນາະ ຄິດວ່າ ເຂົາຈັ່ງເຫັນລົດລາວເນາະ. ແມ່ນໆ ແມ່ນບໍ່? ຜູ້ນັ້ນບໍ່? ແມ່ນແຫຼະ ເຫັນລົດລາວຜ່ານຢູ່ ລາວມາທາງນີ້ເນາະ. ໂດຍ. ມາແຕ່ເຊົ້າເນາະ. ໂດຍ. ກະຄືວ່າແຫຼະພີ່ນ້ອງເນາະ ຫຼາຍໆຄົນຄືວ່າແຫຼະ ມາເບິ່ງກັນ ມາເບິ່ງໄປ ກະເຫັນທາງບ່າວນິວຢູ່ ຄືນ້ອງນິວເພິ່ນນັ້ນແຫຼະ ເວົ້າຂໍອະນຸຍາດນຳ ເພິ່ນກະມີງົບໃນການສົມທົບນັ້ນສົມທົບນີ້ ໄດ້ຄຸຍກັນເປັນບາງຢ່າງ. ແມ່ນ ວ່າ ໂອ້ຍ ວ່າຊັ້ນ ໜ້າຈະພໍເບິດແລ້ວ. ໂດຍ. ວ່າຄວາມຝັນບັດ ຍັງແຕ່ຄວາມຝັນຂອງທາງນ້ອງເພິ່ນ ບັດນີ້ຍັງບໍ່ທັນໄດ້ມີເນາະ. ໂດຍ. ເພິ່ນວ່າຈັ່ງໃດ? ຢາກໄດ້ລົດ ຢາກໄດ້ເຮືອນ ຫ້ອງນ້ຳກໍໄດ້ແລ້ວ. ລົດນີ້ແຫຼະກໍສຳຄັນຢູ່ໄດ໋ເຮົາ. ເອົາໄປຍັງຂີ່ບໍ່ເປັນນະເນາະ. ເຮົາກໍຮຽນກໍເປັນແຫຼະ. ແມ່ນຊະບໍ່? ຄົນເຮົາມັນຕ້ອງຮຽນ ມັນຕ້ອງລອງກ່ອນ. ເອີຍ ລົດຖີບກໍໄດ້ລະວ່າ. ມັນລົດຖີບມັນກໍຊິຍາກແດ່ ດິນຊາຍເດ້ມັນກໍ. ເອົາ ສຸດແລ້ວແຕ່ທາງພໍ່ແມ່ພີ່ນ້ອງ FC ເພິ່ນພິຈາລະນາເບິ່ງ ພີ່ນ້ອງເອີຍເນາະ. ໂດຍ ຄົນເຮົາຫັ້ນແຫຼະ ມັນກໍມີຄວາມຝັນ ຢາກໄດ້ຢາກມີເນາະ. ໂດຍ ແຕ່ວ່າຄວາມເປັນຈິງກັບຄວາມຝັນນີ້ມັນຕ່າງກັນເດ້ ພີ່ນ້ອງເອີຍເນາະ. ໂດຍ ແຕ່ວ່າຄັນບຸນວາສະໜານ້ອງມີ. ໂດຍ ເວົ້າບໍ່ຊ່າງໄດ້ເນາະ ເອົາເຊືອກມາມັດໄວ້ກໍບໍ່ຢູ່ໄດ້ເນາະ. ບໍ່ຢູ່ແລ້ວ. ກໍຍັງວ່າ ເອົ້າ ຕາມເຮົາກໍຢູ່ໄປຕາມໄຮ່ຕາມນາໄປກ່ອນ. ໂດຍ ຫາກິນຕາມປ່າຕາມດອນໄປເນາະ. ໂດຍ ໄປຫາທາງໃດຫວ່າງ ຫາຂຸດໂກດຂຸດຂຽດກັບທາງອ້າຍຍາວລະຫວ່າງໜຶ່ງນະ? ໂອ້ ເລາະລົງໃຕ້ ເລາະລົງໃຕ້ເລີຍ. ໂດຍ ວ່າມັນເປັນແຖວປ່າທຳມະຊາດເດ້ແຖວນີ້ເນາະ. ໂດຍ ຮອດຍາມໄຮ່ຍາມນານີ້ ຂອງກິນຄືຊິຫຼາຍເນາະ. ມີເຫັດປວກ ເຫັດດິນ ເຫັດງອກ ກົບປາເນາະ ແຖວນີ້ເນາະ. ມັນເປັນອ່າງນ້ຳຄັບ ພີ່ນ້ອງເອີຍເນາະ. ແມ່ນ ແຖວນີ້ ໂອ້ ຄັກ ຄັກຂະໜາດ. ຖືວ່າຫ້ອງນ້ຳເພິ່ນເຮັດຢູ່ນີ້ກໍຄັກຢູ່ເນາະ ມັນເປັນບ່ອນສູງເລີຍແຖວນີ້. ແມ່ນ. ຫາກບໍ່ຄັກແຕ່ໄຮ່ນາເນາະ. ໄຮ່ນານີ້ສູງພີ່ນ້ອງເນາະ. ພີ້ຕິ. ແມ່ນ. ຄືຊິໄດ້ດູດນ້ຳແທ້ບໍ່ຍາມນີ້? ບໍ່ ຈັກກະຕາຍແລ້ວ ບໍ່ໄດ້ດູດ ຖ້າຝົນຕົກ. ມີແຕ່ຖ້າຝົນຕົກ. ລະດັບຫວ່າງເດືອນ 9 ພຸ້ນແຫຼະ ເດືອນ 9 ເຂົ້າເດືອນ 10 ພຸ້ນແຫຼະ. ໂດຍ ເດືອນ 9 ເດືອນ 10. ດຳກໍຈະວ່າດຳຖືກກັນຊ່ວງຝົນຕົກລິນຈ້ະ. ໂດຍ ນາກະຕ່າແລ້ວ ເພິ່ນເອີ້ນນາກະຕ່າ. ນາກະຕ່າບໍ່ແບບ ຄຳຝົນບໍ່ຮ່ຳລົງອີ່ຫຼີ ບໍ່ມີນ້ຳເດ້ເນາະ. ຊັ້ນແລ້ວ ເຮັດຟອມຟ້າຟອມຝົນວ່າຊັ້ນ. ຕ້ອງເຮັດຟອມຟ້າຟອມຝົນ. ກະແນວນັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ກະ ເອົາ ມາຫານ້ອງເພິ່ນຄັ້ງທີສອງ. ແມ່ນ. ໂອກາດໜ້າຈັ່ງຊິໄດ້ມາຫານ້ອງເພິ່ນໃໝ່. ກະເຫັນນ້ອງໆໄດ້ເນາະ ແບບທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍໆ ກໍດີໃຈນຳຢູ່ເດ້. ໂດຍ ເນາະ ດີໃຈນຳຢູ່. ມີແຕ່ວ່າໃນເລື່ອງທີ່ເລື່ອງທາງນີ້ ຢູ່ທາງບ້ານບໍ່ ຄັນຊິຢູ່? ໂດຍ. ຢາກໄປຢູ່ ຢູ່ບ້ານນະ? ຢາກໄປຢູ່ ແບບມີບຸນມີງານ ເຮົາກໍຢາກເມືອນອນເຮືອນເອງ ຈັ່ງຊີ້ນະ. ຫາກເປັນຄົນບ້ານຫຍັງເກາະ? ນາແພກ. ເປັນຄົນບ້ານນາແພກເນາະ. ໂດຍ. ບ້ານນາແພກນີ້ ຄຳວ່າໃນບ້ານພຸ້ນກໍພຸ້ນເດ້ເນາະ. ພຸ້ນແຫຼະ ມັນຊິເຂົ້າໄປທາງພຸ້ນ. ເອີ ພຸ້ນເດ້ເນາະ. ປໍ ຄົນບ້ານນາແພກມາຮອດພີ້ເນາະ ໄກເຕີບໄດ໋ເນາະ. ໄກ ໜອງຊອງ ແລ້ວພຸ້ນກໍໜອງຊອງ. ແຕ່ກີ້ນະບໍ່ໄດ້ມີບໍ່ ອັນດິນຢູ່ບ້ານພຸ້ນນະ? ບໍ່. ບໍ່ໄດ້ມີແຕ່ໃດມາແລ້ວ? ໂດຍ. ມີແຕ່ຢູ່ໄຮ່ຢູ່ນາ ມີແຕ່ຢູ່ແບບນີ້ເນາະ. ໂດຍ. ຄຳວ່າດິນນານີ້ ມັນຢູ່ແຄມບ້ານເນາະ. ຊ່ຳຊິປຸກເຮືອນເນາະ. ຕິດແຄມທາງຕິ. ອັນນີ້ບັດດິນນານີ້ກໍມີຢູ່ພີ່ນ້ອງເນາະ ແຕ່ວ່າມັນໄກເນາະ ມັນໄກຈາກບ້ານຈາກຊ່ອງ. ໂດຍ. ເຮັດຫຍັງກະລຳບາກເນາະ. ຄຳວ່າດິນໄຮ່ດິນນາກວ້າງ ດິນບ້ານກວ້າງຊ່ຳດິນນານີ້ ປາໂທ້ ຂາຍໄດ້ຮອດ 4-5 ແສນ. ເອີ ເນາະ ພຸ້ນແຫຼະ. ກໍແມ່ນຂາຍ. ກະວ່າຂາຍຕິ. ໂດຍ. ຢູ່ໄກຄວາມຈະເລີນເນາະ ຢູ່ໄກອັນບ້ານ. ເຮີ້ຍ ໝຸ່ນມາຕາມປ່າຕາມດອນ ພີ່ນ້ອງເນາະ. ຄືເຮົາມານີ້ກໍມາໄດ້ແຕ່ຍາມຝົນເດ້ເນາະ ຍາມແລ້ງໄງເນາະ. ຍາມແລ້ງ. ເອີ ຍາມຝົນນີ້ແມ່ນມາບໍ່ໄດ້. ມັນລົດຄາເດ້ຍາມຝົນ. ບໍ່ໄດ້ດອກເນາະ ບໍ່ໄດ້ ບໍ່ໄດ້. ເອີ ຍາມໄຖລົດຍັງໄດ້ຢູ່. ຍາມຝົນມາບໍ່ໄດ້. ໂດຍ. ມັນໄດ້ມາແຕ່ຍາມແລ້ງ ພີ່ນ້ອງເອີຍເນາະ. ໂດຍ. ໄດ້ມາແຕ່ຍາມແລ້ງ. ມັນເປັນອັນນ່າ ໂຄນມັນເປັນແບບ ທາງລົດໄຖນະ. ບ່ອນນ້ຳອັ່ງກໍຍັງມີເນາະ. ມີ ໂດຍ. ບ່ອນນ້ຳອັ່ງກໍຍັງມີຢູ່ ພີ່ນ້ອງເອີຍ. ນັ້ນແຫຼະ ນ້ອງເພິ່ນຈັ່ງວ່າ ເອີ ເປັນໄປໄດ້ຄວາມຝັນວ່າຢູ່ບ້ານຢູ່ຊ່ອງໝູ່ກໍຄືຊິດີ. ໂດຍ. ບ້ານສາວຕ້ານີ້ລະວະ? ໂດຍ. ຮູ້ຈັກຢູ່ບໍ່ສາວຕ້າ? ຮູ້ຈັກ ຄົນບ້ານດຽວກັນ. ບ້ານນັ້ນພີ່ນ້ອງເນາະ ຄັນວ່ານ້ອງເພິ່ນໄປ ແຕ່ວ່າບໍ່ຈິດມານີ້ ມັນຄົນລະເສັ້ນທາງເດ້ເນາະ. ມັນ ເວົ້າງ່າຍໆກໍມັນເລີຍເດ້. ເລີຍເນາະ ແມ່ນບໍ່? ເລີຍເຕີບເລີຍ. ເລີຍ ເລີຍທາງເຂົ້າບ້ານນາແພກເດ້. ໄກເຕີບໄດ໋. ໂອ້ ຄັນວ່າເປັນບຸນເປັນງານກໍເມືອພຸ້ນເລີຍ. ໂດຍ. ເຈົ້າຊິເມືອທາງໃດ? ເມືອທາງນີ້ບໍ່? ທາງໃດມັນໃກ້ເອົາ ຕາມທາງມາເລີຍ. ໂດຍ. ອໍ ໂຕ ໄປທີ່ບ້ານຍັງລັດຫຼອນຊິ. ໂດຍ. ພີ່ບໍ່ເຈົ້າວ່າເຊິ່ງ ບ້ານສະຕານະ. ແມ່ນ ພີ່ເດ້. ອ້າວ ແມ່ນຊິວ່າພີ່ບໍ່? ສະຕາ ພີ່ບໍ່ຊະ? ແມ່ນນະ. ພຸ້ນແຫຼະ. ທາງພີ້ມັນກໍຊິເປັນໜອງເງິນແຫຼະ ຄັນໄປພີ້ກະ. ເອົ້າເນາະ ເຮົາກໍຍັງຫຼົງພີ່ນ້ອງເອີຍ ແນມໄປທາງໃດມີແຕ່ປ່າຕິ ມີແຕ່ປ່າ ໄປກໍບໍ່ຖືກພຸ້ນແຫຼະ ເກີນວ່າ. ເອົາໆ ຊະພີ່ນ້ອງເອີຍ ມີແຕ່ຂໍໃຫ້ຄວາມຝັນເປັນຈິງເນາະ. ແມ່ນ. ຂໍໃຫ້ຄວາມຝັນທາງນ້ອງເພິ່ນເປັນຈິງຫັ້ນແຫຼະພີ່ນ້ອງເອີຍເນາະ. ພໍ່ກັບແມ່ ຄ່ຳພຸ້ນໃດ໋ເພິ່ນມາແມ່ນບໍ່? ໂດຍ ແມ່ນ. ໂອ້ ຄົງໄປເຮັດວຽກເຮັດງານເນາະ. ແມ່ນ. ຍ່າງເມືອໃຊ່ບໍ່ເຈົ້າ? ທາງມັນບໍ່ມີລົດມີລາເນາະ. ໂດຍ ມີລົດມີລາເປັນແນວນັ້ນພີ່ນ້ອງ. ອັນນີ້ກະພຸ້ນແຫຼະພີ່ນ້ອງເອີຍ ດຽວຟັງເບິ່ງທາງເພິ່ນກ່ອນວ່າຊິມາເຮັດມື້ໃດ. ນະ. ໂດຍ. ເພິ່ນເວົ້າວ່າມື້ໜຶ່ງເນາະ ແຕ່ວ່າເຮົາເອງກໍຍັງບໍ່ໄດ້ຕົກລົງ. ໂດຍ. ຟັງເບິ່ງທາງທີມງານ ທາງອ້າຍເພິ່ນກ່ອນພີ່ນ້ອງເອີຍ. ໂດຍ. ເຮົາກໍເບິ່ງຢູ່ເນາະ ເບິ່ງຢູ່ ທາງອ້າຍເພິ່ນເອົາລົງກໍເບິ່ງຢູ່ພີ່ນ້ອງ. ມີແຕ່ກໍ່ຂຶ້ນເນາະ ກໍ່ຂຶ້ນຊິ ບລັອກເຮົານີ້ຈັກກ້ອນກ່ອນເນາະ? 250. ພໍບໍ່? ບໍ່. ບໍ່ຮູ້ແຫຼະ. ເພິ່ນວ່າຄັນບໍ່ພໍກະແກ່ມາອີກ. ບໍ່ພໍກະແກ່ມາອີກເນາະ. ໂດຍ. ອັນນີ້ເອົາລົດມາ ເອົາລົດຫຍັງມາ ແກ່ມາເບິ່ງ? ເພິ່ນແກ່ມາສົ່ງ. ລົດທາງຮ້ານເພິ່ນນະ. ລົດທາງຮ້ານເພິ່ນແກ່ມາສົ່ງວ່າຊັ້ນນະ. ຫັ້ນແຫຼະພີ່ນ້ອງ. ເບິ່ງ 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 ເບິ່ງເດີ ເລາະເບິ່ງກ່ອນເດີ ໄປຫາເລາະເບິ່ງກ່ອນ. ໄປນ້ອງນ້ອຍ. ໄປເລາະເບິ່ງ. ເລາະເບິ່ງແຖວໆນີ້ແຫຼະ. ຄັນຊິກໍ່ກໍກໍ່ແຖວນີ້ແມ່ນບໍ່? ໂດຍ. ບ່ອນຫ້ອງນ້ຳຫ້ອງໃນ. ໂດຍ. ເດ້ ແມ່ນບໍ່? ແມ່ນບໍ່? ແມ່ນ. ເຄິ່ງໜຶ່ງບໍ່? ລົດ ຢ່າງລະເຄິ່ງຮອດພີ້ເນາະ. ໂດຍ. ໂອ້ ລົດນີ້ມາຮອດພີ້ເສີຍເນາະ ລົດອັນແກ່ອັນນັ້ນກໍໄດ້ເນາະ. ໂດຍ. ເອົາ ດີເດ້ເນາະ ຍັງຫຼາຍເຕີບ ເພື່ອເບິດນີ້ກໍເຕີບໜຶ່ງ. ແຕ່ວ່າເພິ່ນເຮັດອັນສອງຫ້ອງບໍ່? ຫ້ອງດຽວ. ຫ້ອງດຽວ. ເຮັດຫ້ອງດຽວບໍ່? 2 ແມັດຄູນ 2 ແມັດ 50. ອໍ 2 ແມັດຄູນ 2 ແມັດ 50. ອັນນີ້ໜອງ ຫາກບໍ່ມີນ້ຳ. ຄັນຊິຫາບມາໃສ່ເນາະ. ຄຳກ່ອນກໍ່ໄດ້ຊະນ້ອງ ສົມມຸດວ່າກໍ່ໄດ້ ຊິເອົານ້ຳໃສ່? ກໍຕັກນ້ຳກິນພຸ້ນແຫຼະ ມາພຸ້ນ. ນ້ຳກິນ. ເອົ້າ ບໍ່ ນ້ຳສ້າງບໍ່? ສົມມຸດວ່າກໍ່ຫັ້ນນະ. ໄປຕັກເພື່ອຊິຍ້ອມນີ້ກໍຕ້ອງ ໃກ້ຢູ່ຫາກຫຍຸ້ມເນາະ. ໃກ້ຫາກຫຍຸ້ມ. ຢູ່ພຸ້ນນະ ເອົາລົດໄຖໄປແກ່ເອົາເລີຍ. ໂດຍ. ລົດໄຖບໍ່ ແບບວ່າຈັ່ງຊີ້? ບໍ່ ຕັກເອົາຢູ່ໃກ້ໆນີ້. ໃສ? ຢູ່. ຕັກເອົາແລ້ວເຈົ້າຊິມາແນວໃດ? ຫາມາ ບາງເທື່ອ ຢູ່ໃສນ້ຳນະ? ຢູ່ ບາງເທື່ອກໍໃຊ້ລົດໄຖ ຄັນມັນເມື່ອຍນີ້ກໍໃຊ້ລົດໄຖ ໃຊ້ຄຸຍໄປ. ຢູ່ບັງໃດເນາະ? ບໍ່ໄຫວເດ້ນ້ອງ ໆ. ອັນນີ້ ໂດຍ. ໃກ້ໆນີ້ ໂຕມີຫົວເດ້. ພຸ້ນບໍ່? ໂດຍ. ມີຄັນໜອງ. ບໍ່ໄດ້ແມ່ນໂຕນີ້. ເຈົ້າໄປຕັກຊຸມື້ບໍ່ນ້ຳກິນ? ບໍ່ ອັນມີນ້ຳພວກອ້າຍຊື້ມາແລ້ວບໍ່ໄດ້ໄປ. ອໍ ຕະກີ້ໄປຕັກຢູ່ພຸ້ນ. ໂດຍ. ໂອ້ ແຕ່ເກົ່າກໍກິນຢູ່ຫັ້ນແຫຼະຕິ? ໂດຍ. ເພິ່ນວ່າໄປຕັກຢູ່ພຸ້ນບໍ່ໄຫວ ເພິ່ນເພື່ອຊິກໍ່ເນາະ ເພື່ອຊິແລ້ວເນາະ. ອັນມີຮົ້ວບໍ່? ໂດຍ ແມ່ນແຫຼະ. ໃສນ້ອງ ໄກບໍ່? ກໍມີຄັນໜອງເດ້. ພຸ້ນ ນູ່ນພຸ້ນ. ໂດຍ. ໂອ້ ຂຶ້ນສູງເຕີບເນາະ. ໄປຫັ້ນຕະຫຼອດເວລາ ອັນນ່າ ທີມງານບໍ່ໄດ້ອັນເອົາມາ ກໍມີແຕ່ໄປຕັກຫັ້ນຕະຫຼອດເນາະ. ໂດຍ. ເອົາ ດີແລ້ວຊັ້ນ ກໍຄືວ່າແຫຼະພີ່ນ້ອງເອີຍເນາະ. ແຕ່ກີ້ກໍກິນນ້ຳສ້າງຄືກັນ ທາງບໍ່ຈິດເອງກໍໄດ້ ແຕ່ວ່າດຽວນີ້ມັນມັກສະບາຍ. ໂດຍ. ເຂົາເຈົ້າມາສົ່ງໃຫ້ວ່າຊັ້ນນະ. ໂດຍ. ໄປໆ ໄປໂຮມພວກເຮົາເນາະ. ເອງກໍຈັກຊິວ່າແນວໃດພີ່ນ້ອງເອີຍເນາະ. ມີແຕ່ກົກໝາກສົ້ມສ່ຽວແຫຼະ ແມ່ນບໍ່ ກົກໝາກສົ້ມສ່ຽວບໍ່ນີ້? ເຄືອຕາຊ່າງເລີຍ. ອ້າວ ຄືວ່າກົກໝາກສົ້ມສ່ຽວເດ້ພີ່ນ້ອງເອີຍນີ້. ເຄືອຫຍັງເກາະ? ເຄືອຕາຊ່າງ. ເຄືອກະຊ່າງ. ໂດຍ. ເຄືອກະຊ່າງ. ໂດຍ. ບໍ່ແມ່ນກົກສົ້ມສ່ຽວ. ຄືເນາະ. ກົກສົ້ມສ່ຽວພຸ້ນເດ້ໆ ມັນຊິເປັນໝາກ ມັນຊິເປັນຕົ້ນ. ໂອ້ ຄິດວ່າກົກໝາກສົ້ມສ່ຽວຄັກ ເດ້. ດຽວກັນໃບມັນ. ໂດຍ ໃບມັນຄືໆກັນ. ມີເບິດແລ້ວເນາະ ປະຕຸງປະຕູເຮົາເນາະ. ມີແລ້ວ. ເອີຍ ໄດ້ເບິດແລ້ວພີ່ນ້ອງ ຖ້າໄດ້ສ້າງເປັນຄວາມເພິ່ນວ່າເດ້ນີ້ ອຸປະກອນຕ່າງໆ ເພິ່ນໄດ້ເບິດແຫຼະ ສັງກະສົງສັງກະສີ. ແຕ່ວ່າມັນບໍ່ພໍກໍແມ່ນຕ້ອງໄດ້ຫາມາໃສ່ນຳຫຼັງເນາະ. ໂດຍ. ໂອ້ ໄປ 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 ໄປນັ່ງບ່ອນເກົ່າບ່ອນເດີມເຮົາພຸ້ນ. ຂັດຈັງຫວະນ້ອງກິນໝາກແອັບເປິ້ນແຫຼະ ເນາະ. ກິນບັດນີ້ ໄດ້ເວົ້າຫຼາຍເດ້. ກິນເຂົ້າໄປຈັ່ງໃຫຍ່ໄວໆ. ໂອ້ ບໍ່ຢາກໃຫຍ່ເລີຍ ຢາກເຖົ້າໄວ. ບໍ່ຢາກໃຫຍ່ບໍ່? ຢາກເຖົ້າໄວ. ມັນກໍນ້ອຍຕະຫຼອດແລ້ວເນາະ. ພໍຊື່ບໍ່ໄດ້ວ່າຊື່ນ້ອຍເດ້. ພໍຍັງຊື່ນ້ອຍເນາະ. ແຕ່ວ່າໃຫຍ່ນີ້ ຕ້ອງໄດ້ປ່ຽນຊື່ອີກແລ້ວເນາະ. ໂດຍ. ອັນນີ້ແຫຼະເນາະ ບ່ອນເຈົ້ານອນຢູ່ນີ້ແມ່ນບໍ່? ໂດຍ. ຢູ່ນີ້ເລີຍ ພາກັນ ສັນຍານເດ້. ສັນຍານຢູ່ນີ້ເລີຍ. ຄັກແນ່ແລ້ວພີ່ນ້ອງເອີຍ ບາດນີ້ ເອົ້າ ນັ່ງຢູ່ບາດນີ້. ມີຮອດໜັງຍຸງໜັງຫຍ້າ ເອົາໃສ່ນີ້ເນາະ ແມ່ນບໍ່? ແມ່ນ. ຮອດຍາມຟ້າຍາມຝົນ ໂອ້ຍ ນ້ຳໄຫຼ ປາກະ ລົງພຸ້ນລະ. ມັນຫຼຸບເດ້ ຫຼຸບເນາະ ຖືວ່າຢູ່ສູງຫວ່າງນີ້ເນາະ. ໂດຍ. ນ້ຳເບິດທີບເດ້ໄຫຼມານີ້ເນາະ. ແມ່ນ. ໄປພະໂຮມນີ້ກໍທາງລົງໄປພຸ້ນອີກ. ໂດຍ. ສູງ ມັນສູງບັດນີ້. ແລະພີ່ນ້ອງເອີຍ ມີແຕ່ທາງເຂົາອ້າຍເພິ່ນກະຢູ່ນຳນ້ອງເພິ່ນກ່ອນນີ້ແຫຼະ. ແບບວ່າເບິ່ງການເບິ່ງງານຫັ້ນນະພີ່ນ້ອງ. ທາງບໍ່ຈິດເອງກະຜ່ານມາ ແລ້ວກະມາອັບເດດຢ້ຽມຢາມເບິ່ງທາງນ້ອງ. ໂດຍ. ແລ້ວກະຊິໄປອັນນ່າວຽກທາງອື່ນຕໍ່ຫັ້ນນະ. ໂດຍ. ກະຄືວ່າແຫຼະພີ່ນ້ອງເນາະ ຫຼາຍມື້ ຫຼືວ່າມີໂອກາດກໍຊິເຂົ້າມາຫາອີກເນາະ. ໂດຍ. ເຂົ້າມາຫາອີກ ກໍຖືວ່າ ເອົ້າ ດີໃຈນຳ ເອົາ ຕໍ່ຄັບ ດີໃຈນຳນ້ອງເດີ. ແມ່ນໆ. ດີໃຈນຳນ້ອງ ດີໃຈນຳ. ສູ້ໆຫັ້ນແຫຼະ. ໂດຍ. ດຸໝັ່ນຄືເກົ່າ. ໂດຍ. ອ້າຍເພິ່ນເຂົ້າມານີ້ກໍບໍ່ແມ່ນຫຍັງດອກ ເຫັນເຈົ້າດຸໝັ່ນຂະຫຍັນ. ໂດຍ. ຄ້າຂາຍ ແຕ່ວ່າການຄ້າຂາຍຕັ້ງແຕ່ພຸ້ນເລີຍແມ່ນບໍ່? ແມ່ນ. ບໍ່ໄດ້ອອກໄປເລີຍ? ບໍ່ໄດ້ໄປເລີຍ. ຢາກໄປ ແຕ່ວ່າຢ້ານກາງເວັນກໍຢາກໄປຢູ່ ແຕ່ວ່າຢ້ານເພິ່ນມາບໍ່ພໍເດ້. ແມ່ນບໍ່? ແມ່ນ. ຄືແຕ່ກີ້ເນາະ. ໂດຍ. ແຕ່ກ່ອນແບບບໍ່ມີຄົນມາ ເຮົາຢາກໄປຫາກິນ ຫາໄປທາງໃດກໍໄດ້ນະ. ດຽວນີ້ແບບຢ້ານເພິ່ນມາ ຢ້ານເພິ່ນພໍ. ແຕ່ເກົ່ານີ້ແມ່ນບໍ່ໄດ້ຢູ່ເລີຍຖຽງນະ. ແມ່ນ ມີແຕ່ພໍ່ຢູ່. ຕື່ນມານີ້ແມ່ນຫາທາງໄປ ຫາຢູ່ຫາກິນບໍ່ໄດ້ເນາະ. ຫາຄຽດ. ໄປຕະຫຼອດເນາະ. ມ່ວນແບບໜຶ່ງ. ໂດຍ. ໄປຄົນດຽວ? ເທື່ອກໍໄປກັບແມ່ ເທື່ອກໍໄປຄົນດຽວ. ຢູ່ແບບນີ້ກໍແບບ ເວົ້າງ່າຍໆກໍບໍ່ໄດ້ມີໝູ່ມີກອງນະເນາະ. ໂດຍ. ບໍ່ມີໝູ່ແຫຼະ. ມີ ແມ່ນບໍ່? ມີ ແຕ່ວ່າມື້ບຸນກໍ ມື້ບຸນຈັ່ງພໍ້ກັນ. ອໍ ມື້ອັນບຸນພຸ້ນ. ໂດຍ. ມື້ບຸນຈັ່ງພໍ້ກັນ. ໂດຍ. ຄືຍາມກາງວຽງກາງເວັນນີ້ ຄືຍາມເຮົາຫາເງິນເນາະ. ໂດຍ. ຍາມເຮົາຫາເງິນ ກັນວ່າ ຄື ເປັນບຸນເປັນສິນ ແມ່ນເນາະ. ເປັນບຸນເປັນສິນນີ້ຈັ່ງພໍ້ກັນ. ໂດຍ. ໄປຊະເດີ ຊິປະມານນີ້ແຫຼະ. ໂດຍ. ກໍຊິໄດ້ຈົບຄລິບກ່ອນ. ແມ່ນ. ເນາະ ກໍຊິໄດ້ໄປວຽກທາງອື່ນຕໍ່ກ່ອນ. ໂດຍ. ໄປ ມາຄຳມາ ເອົານ້ອງມາຫາ ສະບາຍດີ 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 ພີ່ນ້ອງເອີຍເນາະ. ໂອເຄ ເອົາ ບາຍບາຍນ້ອງ ບາຍບາຍ. ໂອເຄ ໄປໆ ພີ່ນ້ອງເອີຍ. ອ້າວ ສະບາຍດີ. ສະບາຍດີ. ແລ້ວລະບໍ່? ຊິໄປວຽກປະແລ້ວ. ໄປແລ້ວ. ເອົາເນາະ ໄປວຽກປະກ່ອນ. ພຸ້ນແຫຼະ ໄປທາງໃດບາດນີ້? ນ້ອງຕັນບໍ່? ນ້ອງອຶ່ງບໍ່? ນ້ອງຕັນບໍ່? ແມ່ນໆໆ. ໂອ້ ໂດຍ ຊິໄປເບິ່ງທາງນັ້ນຕໍ່ເດີ. ຫາກອອກມາທາງນີ້ກະ ຫາກອອກມາ ມາແຕ່ພຸ້ນແຫຼະ. ພຸ້ນແຫຼະ ມັນ ໂອ້ ເຜື່ອມາຮອດໄກເຕີບໃດ໋. ໂດຍ ໂດຍ. ໄປຊະ ໄປພຸ້ນຕໍ່ກ່ອນເດີ. ເຈົ້າ ເຈົ້າ. ໂອເຄ ເອົາ ສະບາຍດີ ສະບາຍດີ. ໄປ ພີ່ນ້ອງເດີເນາະ ກະຊິປະມານນີ້ແຫຼະ. ສຳລັບຄລິບນີ້ກະຄືເວົ້າເດີພີ່ນ້ອງເດີເນາະ ທາງບໍ່ຈິດເອງກະຊິໄດ້ຈົບຄລິບກ່ອນ. ຝາກ FC ທຸກທ່ານເປັນກຳລັງໃຈໃຫ້ເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ສະບາຍດີ.